ປັນຄົນດັງແລ້ວເພິ່ນວ່າ ເປັນຄົນດັງ ເປັນຄົນດັງ ດັງໄຟເດີ ບໍ່ແມ່ນດັງຫຍັງ. ຂອງຝາກຈາກຕະຫຼາດ. ສະບາຍດີ FC ສະບາຍດີ ສະບາຍດີ. ໂອ້ ໄດ້ຫຍັງກິນເຂົ້າເຊົ້າມື້ນີ້? ຢ້ານວ່າບໍ່ມີແນວກິນ ກໍເລີຍຄິດວ່າ ເອົາ ຊື້ເນື້ອໝູບໍ່ ໃຫ້ເພິ່ນມາເຮັດແນວຢູ່ແນວກິນເພື່ອສະບາຍອັນນີ້ນະ. ຄັກໂຍດແນ່ເອີຍ ນີ້ນະ ຫ້ວຍ ບໍ່ໄດ້ເລີຍເດີ. ໂອ້ຍ ຢ່າໄປໝາງເດີລະ ເອົາ ຈົນມັນຊິເພຕື່ມ ຄືບໍ່ໄດ້ເວົ້າແລ້ວທຸກຄົນ. ໂອ້ ກໍຢ່າໄປໝາງຕິ ເອື້ອຍນິດເພິ່ນວ່າ ຈັກໜ່ອຍຂ້ອຍບໍ່ມີໝ່ອງຊິລ້າງຖ້ວຍເດ້. ເພື່ອນເອີ້ນວ່າເພເທົ່າໃດກໍຍັງໄປໝາງເນາະ. ເອົາ ສູ້ໆ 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 ສູ້ໄປ ສູ້ໄປ ຈັກໜ່ອຍກໍໄປເຮັດວຽກອີກ ກໍສູ້ ສູ້ໄປ ຈັກໜ່ອຍເພິ່ນໄປເຮັດວຽກອີກ ເພິ່ນວ່າ ຕອນນີ້ຊິຍັງເຮັດຢູ່ເຮັດກິນ. ແມ່ນ ຮູ້ສຶກດີໃຈບໍ່ ຊິໄດ້ຝາໂຕນັ້ນ ຝາຈ່ອງປ່ອງຈ່ອງແປ່ງໃໝ່? ໂອ້ ໂຕນີ້ກໍດີໃຈແຫຼະເນາະ ດີໃຈທີ່ວ່າມີຄົນຊ່ວຍ ເຫຼືອເນາະ. ແມ່ນ ເພິ່ນເວົ້າທາງເບົາເລ່ວ່າ ໂອ້ ເບົາເລ່ເອີຍ ຢ້ານວ່າອັນນັ້ນນະ ແຮງມັນເປັນປ່ອງ ຢ້ານວ່າ ໂອ້ ມັນບໍ່ມີຄວາມປອດໄພນະ ເພິ່ນກໍອີ່ຕົນ ກໍເລີຍໃຫ້ເບົາເລ່ເປັນສະພານບຸນໃຫ້ ຊື້ໄມ້ເດີ ຊື້ໄມ້ແປ້ນມາແອ້ມອັນນີ້ນະ. ກາບສະບາຍດີ ສະບາຍດີທຸກຄົນເດີ ສະບາຍດີ ບັນຍາກາດຍາມເຊົ້າໆ ທຸກຄົນນະ. ອັນນີ້ກໍເປັນບ້ານເອື້ອຍນິດທຸກຄົນ ຍັງຢູ່ບ້ານເອື້ອຍນິດຄືເກົ່າເນາະ. ເຮົາກໍມາອັນນີ້ນະ ເຮັດພາລະກິດ ຄືວ່າມີ FC ທາງຝັ່ງໄທເພິ່ນມອບໝາຍມາໃຫ້ເບົາເລ່ເປັນສະພານບຸນທຸກຄົນ. ອັນນັ້ນລາວໄດ້ຝາກເງິນມາໃຫ້ເບົາເລ່ເນາະ ຈຳນວນ 5,000 ບາດ ໃຫ້ຊື້ໄມ້ແປ້ນໄປແອ້ມຝາ ຝາທີ່ເບົາເລ່ເຄີຍຖ່າຍຄລິບ ມັນເປັນປ່ອງເປັນຫຍັງຫັ້ນນະ ເພິ່ນວ່າ ຢ້ານຢາກໃຫ້ມີຄວາມປອດໄພຂຶ້ນໜ້ອຍໜຶ່ງ. ອັນນີ້ລົດມັນແບບວ່າບໍ່ຢາກປອດໄພປານໃດ ເພິ່ນວ່າເນາະ. ຈາກອ້າຍສິດທິໄຊ ສິດທິໄຊ ປະມານນີ້. ກໍຝາກຕິດຕາມຊົມ ຂອບບຸນຂອບຄຸນທາງອ້າຍເພິ່ນເດີ. ແຕ່ວ່າເບົາເລ່ກໍໄດ້ຊື້ໄມ້ແປ້ນມານະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບຕອນຊື້ໄມ້ແປ້ນ ກຳລັງເດີນທາງມາແຕ່ຕະຫຼາດພີ່ນ້ອງ ຊື້ເຫຼັກຕະປູ ເຫຼັກຕະປູ ຊື້ດອກໄຟ ໄຟຫ້ອງນ້ຳເພິ່ນຫັ້ນ ມັນບໍ່ມີນະ ມັນບໍ່ມີໄຟຫ້ອງນ້ຳ ຊື້ດອກໄຟ ຊື້ສາຍໄຟແດ່ ເຫຼັກຕະປູແດ່ ກໍຊື້ແນວຢູ່ແນວກິນເລັກນ້ອຍ ໃຫ້ເອື້ອຍເພິ່ນເຮັດແນວຢູ່ແນວກິນເນາະ. ກໍຝາກໄປຕິດຕາມເບິ່ງວ່າມັນອອກມາມັນຊິງາມຫຼືບໍ່ເນາະ. ໄປທຸກຄົນ ຂອບໃຈຫຼາຍໆເດີ FC ທຸກໆຄົນທີ່ຕິດຕາມຮັບຊົມເນາະ. ກໍຊື້ອັນນີ້ມາແດ່ທຸກຄົນ ຢູ່ແນວກິນ ຂະໜົມແດ່ ຫຼາຍສິ່ງຫຼາຍຢ່າງຢູ່. ເດີນທາງມາແຕ່ຕະຫຼາດທຸກຄົນ ໄປຊື້ເຫຼັກຕະປູ ນີ້ເປັນເນື້ອໝູ ແລ້ວກະປາທູນາ ປາທູ ເນື້ອໝູ ມີປາທູນຳ. ອັນນີ້ເປັນອຸປະກອນ ເຫຼັກຕະປູ ດອກໄຟ ສາຍໄຟ ທຸກຄົນ. ໄມ້ແປ້ນຊື້ມາ 15 ແຜ່ນ 15 ແຜ່ນ. ຝົນຕົກເມື່ອຄືນນີ້ ປຽກເບິດແລ້ວ. ໂອ້ຍ ເຮັດຫຍັງ? ຍາມເຊົ້າໆ ສະບາຍດີ. ໂອ້ຍ ກຳລັງຊິເຮັດອີ່ສັງອັນນີ້? ກຳລັງດັງໄຟຊິແຕ່ງກິນ. ເປັນຄົນດັງແລ້ວເພິ່ນວ່າ ເປັນຄົນດັງ ເປັນຄົນດັງ ດັງໄຟເດີ ບໍ່ແມ່ນດັງຫຍັງ. ຂອງຝາກຈາກຕະຫຼາດ. ສະບາຍດີ FC ສະບາຍດີ ສະບາຍດີ. ໂອ້ ໄດ້ຫຍັງກິນເຂົ້າເຊົ້າມື້ນີ້? ຢ້ານວ່າບໍ່ມີແນວກິນ ກໍເລີຍຄິດວ່າ ເອົາ ຊື້ເນື້ອໝູບໍ່ ໃຫ້ເພິ່ນມາເຮັດແນວຢູ່ແນວກິນເພື່ອສະບາຍອັນນີ້ນະ ເພື່ອເວລາຍາມຫິວນີ້. ນີ້ແຫຼະທຸກຄົນ ນີ້ແຫຼະ ຊິຊື້ ຊິເຮັດກ້ອຍຊີ້ນໝູ. ເປັນແນວໃດ ຮູ້ສຶກດີໃຈບໍ່ ຊິໄດ້ຝາໂຕນັ້ນ ຝາຈ່ອງປ່ອງຈ່ອງແປ່ງໃໝ່? ໂອ້ ໂຕນີ້ກໍດີໃຈແຫຼະເນາະ ດີໃຈທີ່ວ່າມີຄົນຊ່ວຍ ເຫຼືອເນາະ. ແມ່ນ ເພິ່ນເວົ້າທາງເບົາເລ່ວ່າ ໂອ້ ເບົາເລ່ເອີຍ ຢ້ານວ່າອັນນັ້ນນະ ແຮງມັນເປັນປ່ອງ ຢ້ານວ່າ ໂອ້ ມັນບໍ່ມີຄວາມປອດໄພນະ ເພິ່ນກໍອີ່ຕົນ ກໍເລີຍໃຫ້ເບົາເລ່ເປັນສະພານບຸນໃຫ້ ຊື້ໄມ້ເດີ ຊື້ໄມ້ແປ້ນມາແອ້ມອັນນີ້ນະ. ແມ່ນ ຫັ້ນແຫຼະ ເບົາເລ່ກໍເລີຍວ່າ ໂອ້ ເອົາໄມ້ອັດບໍ່ອ້າຍ ຫຼືວ່າແນວໃດ ມັນຈັ່ງ ງ່າຍແລ້ວໄວ ເພິ່ນກໍບອກ ເພິ່ນກໍວ່າມັນຢູ່ບໍ່ດົນ ກໍເລີຍໃຫ້ຊື້ເປັນໄມ້ ໄມ້ແປ້ນ ເພິ່ນວ່າໄມ້ເປັນແປ້ນຫັ້ນ ເປັນແຜ່ນ ມັນຈັ່ງຊິໄດ້ຢູ່ດົນ ເວລາເຮັດຢູ່ເຮັດກິນ ຫຼືວ່າເວລານອນເວລາຫຍັງ ຈັ່ງຜູ້ບ່າວຈັ່ງບໍ່ໄດ້ສ່ອງເບິ່ງ. ກໍກາບຂອບບຸນຂອບຄຸນ FC ຂອງບ່າວໂຕເລເດີ ຜູ້ທີ່ ແມ່ນ ມີຈິດໃຈດີເນາະ ຈິດໃຈບຸນ ແມ່ນ ຢາກຊ່ວຍເຫຼືອວ່າຊັ້ນຊະ. ໂດຍ ໂດຍ ເພິ່ນຢາກຊ່ວຍເຫຼືອ ອັນເປັນນ້ຳໃຈເລັກໆນ້ອຍໆຂອງເພິ່ນເນາະ ແມ່ນ ກໍຂອບ ຂອບໃຈຫຼາຍ ຂອບບຸນຂອບຄຸນ ຂອບໃຈຫຼາຍໆເດີ FC ທາງຝັ່ງໄທເນາະ. ໂດຍ ແລ້ວກໍຂອບໃຈທຸກໆຄົນເນາະ ທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈເອື້ອຍນິດ ແລ້ວກໍບ່າວເລ່ພີ່ນ້ອງ ນັບແຕ່ເລີ່ມມາຖ່າຍຄລິບແລກໆ ຈົນຮອດທຸກວັນນີ້ເນາະ ເຮົາກໍດີໃຈຫຼາຍ ແລ້ວກໍຂອບຄຸນຂອບຄຸນທາງອ້າຍ ທາງຝັ່ງໄທເພິ່ນທີ່ໃຫ້ບ່າວເລ່ເປັນສະພານບຸນມາເຮັດອັນນີ້ແຫຼະ. ຂອບຄຸນ ຂອບຄຸນຫຼາຍໆເດີ ນີ້ເດ້ ກໍຈັກເພິ່ນໄດ້ອີ່ຫຍັງແດ່ອີກນີ້ ມາຝາກມາຕ້ອນ. ກໍຊື້ຊຸມນີ້ມາເພີ່ມແດ່ ເປັນຂະໜົມນີ້ ບາງທີເອື້ອຍນິດເພິ່ນໃຫ້ເພິ່ນກິນ ເພາະເພິ່ນໄດ້ຕຸ້ຍໆແດ່ ເພິ່ນຈ່ອຍແຮງແລ້ວ ໂອ້ ໃຊ້ຄວາມຄິດຫຼາຍບໍ່? ນ້ຳໜັກລົງໃນຊ່ວງນີ້. ນີ້ມີຜັກມີຫຍັງພີ່ນ້ອງ. ຂອບໃຈຫຼາຍໆ. ມີປາ ອັນນີ້ນ້ຳປາ ຈັ່ງປາທູນາບໍ່? ປາທູ ພໍໄດ້ປີ້ງ ພໍໄດ້ປີ້ງ ພໍໄດ້ເຮັດແນວຢູ່ແນວກິນ ຕຳໝາກຖົ່ວ ແລ້ວກໍມີຊີ້ນ ອັນນີ້ຊີ້ນໝູເນາະ ຊີ້ນໝູ ຊີ້ນໝູພີ່ນ້ອງ. ຊີ້ນໝູ. ແລ້ວກໍທີ່ສຳຄັນຄືອີກນິດໜຶ່ງ ໂອ້ຍ ບ່າວເລ່ເອີຍ ຫ້ອງນ້ຳ ຫ້ອງນ້ຳເພິ່ນຫັ້ນ ມັນບໍ່ມີດອກໄຟ ບໍ່ມີສາຍ ແບບ ເອົາເວລາບັດເອື້ອຍເຂົ້າໃຊ້ນີ້ ອັນເຮັດແນວໃດມັນບໍ່ມີໄຟ ໄຕ້ຫຍັງບັດນີ້? ໄຕ້ອັນນັ້ນ ໄຟໂທລະສັບຫັ້ນເດ້. ໂອ້ ໄຟໂທລະສັບ ໄຟໂທລະສັບແມ່ນ. ໂອ້ຍ ມັນຂາດດົນແລ້ວ ມັນຂາດໄດ້ 7-8 ເດືອນແລ້ວ ຫາກແຕ່ວ່າເຮົາກໍແບບ ດ້ວຍຄວາມທີ່ແບບວ່າປະຢັດໄຟແດ່ ແລ້ວກໍມັກງ່າຍແດ່ວ່າຊັ້ນຊະ ກໍອີກຢ່າງກໍຜູ້ດຽວຫັ້ນນະ ໄປມາຜູ້ດຽວ ກໍເລີຍວ່າ ໃຊ້ແຟດໂທລະສັບເອົານີ້ກໍໄດ້ ສ່ຳອາບນ້ຳອາບຫຍັງກາງຄ່ຳກາງຄືນຊື່ໆ. ໂອ້ຍ ຫັ້ນແຫຼະ ໂທລະສັບມັນກໍບໍ່ສະຫວ່າງພໍປານໃດ ບາງທີມີງູມີສັງນະ ທຸກຄົນກໍເລີຍຊື້ອັນນີ້ ດອກໄຟ ດອກໄຟໃຫ້ ດອກໄຟ LED ມາ. ໂດຍ ກາບຂອບບຸນຂອບຄຸນບ່າວເລ່ ຈັກໜ້ອຍຊິປະກອບ ຈັກໜ້ອຍຊິປະກອບໃຫ້ຢູ່ຫ້ອງນ້ຳເພິ່ນທຸກຄົນ ແລ້ວກໍນີ້ອີກ ປັກໄຟ ຄົບຊຸດ ມັນຈັ່ງງ່າຍໆເລີຍ. ກໍມີອັນນີ້ນຳອີກ ເຫຼັກຕະປູ ຕະປູອີສັງ ຕະປູຫົກ ຕະປູແປດ ພໍໄດ້ແອ້ມມັນ ຈັກໜ້ອຍຊິຮື້ອອກທຸກຄົນ ຈັ່ງໃດກໍຝາກຕິດຕາມຮັບຊົມເບິ່ງເດີ. ແຕ່ວ່າຮື້ນີ້ ບໍ່ຮູ້ວ່າຊິມີຄົນມາຊ່ວຍຫຼືບໍ່ ກະວ່າຊິໄດ້ມີຢູ່ບໍ່ ຢາກຊ່ວຍບ່າວເລ່ແດ່ເລັກນ້ອຍ. ຫາບ່າວໂຕເລ່ ແລ້ວກະນ້ອງຊາຍຂອງບ່າວໂຕເລ່ແດ່ ແລ້ວກະອີພໍ່ຫັ້ນແຫຼະ ພໍ່ຂອງສະໜິດແດ່. ໂອ້ ພໍ່ ໂອ້ ພໍ່ເພິ່ນຊິມານຳ ພໍ່ເພິ່ນຊິມາອັນນີ້ຊ່ອຍເນາະ. ແມ່ນ ເພິ່ນແຫຼະຊິມາຊ່ອຍແດ່ ຊິ ເພິ່ນວ່າເພິ່ນກະເປັນແດ່ຫັ້ນນະ. ເພິ່ນບໍ່ໄດ້ໄປວຽກ ວ່າງກໍເລີຍມາຊ່ອຍ. ຄັນຊິເວົ້າເລື່ອງຄ່າ ເພິ່ນກໍຄ່າຫັ້ນແຫຼະ ແຕ່ວ່າຄັນເຮົາມີວຽກ ເຮົາກໍອາໄສເພິ່ນໄດ້ ເພິ່ນກໍມາຊ່ວຍໄດ້ຫັ້ນນະ. ອໍ ໂດຍ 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 ດຽວຈັ່ງໃດພໍ່ນ້ອງ ພໍ່ເອື້ອຍນິດເພິ່ນມາເຮັດອັນນີ້ນຳບ່າວເລ່ແຫຼະພີ່ນ້ອງ ມາແອ້ມຝາແອ້ມຫຍັງ ກໍຝາກຕິດຕາມເບິ່ງເດີ ມັນຊິເປັນແນວໃດ ມັນຊິງາມຫຼືບໍ່ ບາງທີອອກສີຊົມພູກໍມີ ສີແຫ່ງຄວາມຮັກ. ຕອນນີ້ກຳລັງດັງໄຟ ເດີນທາງມາແຕ່ຕະຫຼາດ ກຳລັງເປັນຄົນດັງຕອນນີ້ ກຳລັງເປັນຄົນດັງ ດັງໄຟ ດັງໄຟ. ກໍກາບຂອບບຸນຂອບຄຸນອີກຄັ້ງເດີ. ແມ່ນ ກໍຂອບຄຸນ FC ອີກຄັ້ງ ມືກໍຊິດຳໆແດ່ ມືກໍດຳແລ້ວ. ກາບຂອບບຸນຂອບຄຸນ FC ຂອງບ່າວໂຕເລ່ເນາະ ທີ່ວ່າໃຫ້ການຊ່ວຍເຫຼືອ ແມ່ນ ສົ່ງເສີມວ່າຊັ້ນຊະເນາະ ແບບເປັນ ໂດຍ ໂດຍ ແລ້ວກໍຂອບຄຸນບ່າວໂຕເລ່ທີ່ເປັນສະພານບຸນໃຫ້ເດີ. ໂດຍ ຂອບໃຈ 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 ເລັກໆນ້ອຍໆ ຊື້ນັ້ນຊື້ນີ້ ພໍໄດ້ກິນນຳກັນນີ້ແຫຼະ. ຈັກໜ້ອຍສາວນິດກໍຊິແຕ່ງກິນເນາະ ໂດຍ ເຮັດກ້ອຍໝູແດ່ ເຮັດປີ້ງໝູແດ່ ຕຳໝາກຖົ່ວແດ່ ຫຍັງໄປແຫຼະເນາະ ປີ້ງປູປີ້ງປາ. ຄັນວ່າງົບເຮົາພໍເຫຼືອແດ່ແລ້ວ ແອ້ມຝາແລ້ວນີ້ ເຮົາຊິເຮັດອັນນີ້ທຸກຄົນ ນີ້ ມັນໂດກແລ້ວນີ້ ມັນໂດກ ມັນເງີ້ງໆໆ ຄັນໄດຫັ້ນນະນີ້ ເຮົາຊິເຮັດບັນໄດ ບັນໄດໃໝ່ໃຫ້ເລີຍນະທຸກຄົນ. ເຮົາຊິໄປຊື້ໄມ້ມາເພີ່ມ ບາງທີຊິເຮັດບັນໄດໃຫ້ອີກ ເພາະວ່າມັນໂດກເບິດແລ້ວນະ ຢ້ານວ່າ ພີ່ນ້ອງ FC ມາຫຼິ້ນມາຢາມມາທ່ຽວມາຫຼິ້ນບ້ານເອື້ອຍນິດ ໂອ້ຍ ເປັນຈັ່ງໃດບັນໄດຫັ້ນນະ ໃຫ້ທຸກຄົນມັນໂດກ. ເຮົາຊິເຮັດອັນນີ້ໃຫ້ນຳບາງທີເນາະ ພີ່ນ້ອງເນາະ ບັນໄດ. ແຕ່ວ່າມາຫຼິ້ນນຳສາວນິດເທື່ອດຽວກໍວ່າຕົກຄັນໄດເຮືອນ. ແມ່ນ ບ່າວເລ່ມາ ບ່າວເລ່ມາຄັ້ງແລກມື້ນັ້ນກໍ ໂອ້ ພໍດີສາວນິດຊິໄດ້ຮັບຜິດຊອບຕະຫຼອດຊີວິດ. ຮັບຜິດຊອບຕະຫຼອດຊີວິດ ພໍດີບໍ່ໄດ້ເມືອໄທເລີຍເນາະ. ແມ່ນ ບໍ່ໄດ້ເມືອໄທເລີຍ. ແມ່ນ ຫຼືວ່າ FC ທາງເມືອງ ເປັນອັນຄົນຮັບໃຊ້ຕະຫຼອດເລີຍແຫຼະ. ແມ່ນ ແຮ່ງຊິສ້ອມຄັນໄດໃໝ່ໃຫ້ນຳຈັກໜ້ອຍທຸກຄົນ. ນີ້ ຢູ່ໃນກິນບູ ເພິ່ນເຮັດເມນູແນວໃດກະຈັກໜ້ອຍພຸ້ນແຫຼະ ທຸກຄົນຝາກໄປຊີມ ຄືຊິແຊບ. ເປັນຄັ້ງແລກທີ່ຊິໄດ້ຖ່າຍ ແບບວ່າກະບໍ່ຄັ້ງແລກແລ້ວ ທຸກຄົນ ທີ່ໄດ້ຖ່າຍວ່າ ເພິ່ນຊິເຮັດເມນູແນວໃດ ແມ່ສີເຮືອນເຮົາ ເປັນແມ່ສີເຮືອນໄດ້ບໍ່? ເຮັດຊ່ຳເຮັດນີ້ແຫຼະເນາະ ເຮັດຊ່ຳເຮັດ ມີອັນໃດກະເຮັດໄປຊ່ຳນັ້ນແຫຼະ ເຄື່ອງປອກເຄື່ອງປຸງເຮົາກະຊ່ຳ ແຕ່ວ່າແຊບຫຼືບໍ່ແຊບກະຂຶ້ນກັບເຄື່ອງປຸງ ຄືວ່າຫັ້ນແຫຼະ ຂຶ້ນກັບເກືອແປ້ງນົວເນາະ. ແມ່ນ ຂຶ້ນກັບເກືອແປ້ງນົວຫັ້ນແຫຼະ. ອໍ ລົດຫຼາຍເນາະທາງບ້ານເນາະ ທາງເຂົາໄປໂຮງຮຽນ. ຊ່ວງນີ້ເຂົາເຂົ້າໂຮງຮຽນແລ້ວ ລົດແບບນີ້ແຫຼະ ວືນວານ ວືນວານ ພໍ່ແມ່ເພິ່ນກະລັກໄລ່ສຽງລົດ ເພິ່ນກະເລີຍອອກປົບໄປຢູ່ນາ. ເປັນແນວໃດມື້ນີ້ ອັນນັ້ນ ເອື້ອຍບໍ່ໄດ້ໄປບໍ່ ເຮັດວຽກເຮັດງານ ໄປຂາຍກະແລັມຄືເກົ່າ? ກະໄປເນາະ ຫາກແຕ່ວ່າພຸ້ນແຫຼະ 12 ໂມງພຸ້ນ. ທ່ຽງພຸ້ນເນາະ 12 ໂມງ. 12 ໂມງ ຕອນທ່ຽງໆ ເພິ່ນກະຊິໄດ້ພຸ້ນແຫຼະ ໄປຂາຍ ໄປເຮັດວຽກຄືເກົ່າເພິ່ນ. ທຳງານຄືເກົ່າ. ເບົາເລ່ກະຊິໄດ້ຢູ່ນີ້ແຫຼະກັບພໍ່ເພິ່ນ ກະຝາກເບິ່ງມັນຊິເປັນແນວໃດທຸກຄົນ. ຝາກເບົາໂຕເລ່ກັບພໍ່ເນາະ ເບິ່ງອີ່ຫຍັງໃຫ້ແດ່ ເບິ່ງຄວາມຮຽບຮ້ອຍໃຫ້ແດ່ ບໍ່ແມ່ນຫຍັງ ຄືສາວນິດກະຢາກພັກວຽກຢູ່ ຫາກແຕ່ວ່າກະໄວ້ໂອກາດໜ້າກ່ອນ ເພາະວ່າຊ່ວງນີ້ກະຍັງວຸ້ນກັບວຽກຢູ່ຫັ້ນນະ ແບບຊ່ວງທ້າຍເດືອນ ຕົ້ນເດືອນແມ່ນສາວນິດກະຍັງຄາສະຫຼຸບນັ້ນສະຫຼຸບນີ້ ຍັງເຮັດວຽກໃຫຍ່ໆຢູ່ ສຳຄັນຢູ່ຫັ້ນນະ. ກະພໍດີເພິ່ນກະມາໃນຖືກຊ່ວງທີ່ວ່າຕົ້ນເດືອນທ້າຍເດືອນຫັ້ນນະ ກະເລີຍສາວນິດກະຢາກພັກວຽກຢູ່ ແຕ່ວ່າມັນກະໜ້າທີ່ຂອງເຮົາຫັ້ນນະ ກະຍັງພັກບໍ່ໄດ້ເດີໂຕນີ້. ສູ້ໆ ສູ້ໆ. ກະກາບຂໍໂທດຂໍອະໄພ FC ແລ້ວກະເບົາໂຕເລ່ເດີ ຖ້າວ່າສາວນິດບໍ່ໄດ້ຢູ່ໃນຈຸດນີ້ກະຄືຊິບໍ່ເປັນຫຍັງດອກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໃຫ້ພໍ່ເບິ່ງຄວາມລະອຽດ ເບິ່ງຄວາມເປັນລະບຽບຮຽບຮ້ອຍຫັ້ນແຫຼະ ກະດີໃຈແລ້ວເນາະ. ເຮົາກັບຜູ້ຍິງເຮົາກະບໍ່ພໍຊິເປັນທາງດ້ານນີ້ຫັ້ນນະ ກະມີແຕ່ວ່າເພິ່ນແປງໃຫ້ສ່ຳໃດກະຄືຊິສ່ຳນັ້ນແຫຼະ. ຟັງເບິ່ງເປັນແນວໃດ ຊິແປງນີ້ແລ້ວ ຖ້າວ່າຍັງງົບປະມານແດ່ ເຮົາກະຊິເຮັດຄັນໄດ ຖ້າຍັງອີກ ເຮົາຊິເຮັດອັນນີ້ອີກ ນີ້ໆ ເບິ່ງນີ້ ຢູ່ໃສນີ້ ຢູ່ນີ້ນີ້ນະ. ນີ້ແຫຼະ ຫຼັງຄານີ້ແປງໝ່ອງນີ້ກະໄດ້ ນີ້ເດ້ ໝ່ອງເພິ່ນຄ້າງ. ຄັນວ່າມັນຍັງມີ ຍັງພໍອີກນີ້ ນີ້ ມັນຊິໂຍດແລ້ວທຸກຄົນເອີຍ ເບິ່ງໂຍມໆນີ້ ໂອ້ ນີ້ເພິ່ນຄ້ຳມ້ຽນແລ້ວນີ້ ໂອ້ຍ ຖ້ວຍມັນກະຍັງທັນລ້າງ ບັນຍາກາດຍາມເຊົ້ານີ້ ກຳລັງຊິໜຶ້ງເຂົ້າ ຢູ່ເຮັດກິນກະລ້າງຖ້ວຍລ້າງບ່ວງ ນີ້ ໂອ້ຍ ນີ້ບໍ່ ນີ້ບໍ່ນອກຊານເຈົ້າເອື້ອຍ ໂອ້ ຈັກປີແລ້ວທຸກຄົນເອີຍ ເບິ່ງໆນີ້ ພີ້ ຟັງເບິ່ງເດີທຸກໆຄົນ ຖ້າວ່າຢາກຊ່ວຍເຫຼືອເພີ່ມເຕີມ FC ບ່າວເລ່ເນາະ ກະຕິດຕໍ່ໄດ້ເດີ ທັກທາງບ່າວເລ່ເດີ ແຕ່ວ່າງົບທາງອ້າຍເພິ່ນທີ່ຝາກມາໃຫ້ຫັ້ນ ເຮົາກະບໍ່ຮູ້ວ່າມັນຊິຍັງຫຼາຍສ່ຳໃດ ຊິພໍຫຼືບໍ່ຫັ້ນນະ ຖ້າວ່າ ຖ້າພໍເຮົາຢາກເຮັດໂຕນີ້ນຳແມ່ນບໍ່ ໂອ້ຍ ໂດກໝົດແລ້ວ ມີອີ່ສັງເດ ໂອ້ຍ ໜ້າຊິໂດນ ໂອ້ຍ ອີ່ສັງແບບນີ້ຊື່ໆບໍ່ ເບິ່ງທຸກຄົນ ໄມ້ມັນເປື່ອຍແລ້ວ ໂອ້ ໄມ້ມັນເປື່ອຍທຸກຄົນ ເອົາ ບັດລົມພັດມັນຊິບໍ່ງໍແງໆໆຢູ່ບໍ່? ຍັງວ່າຈັກມັນຊິໄປມື້ໃດ ເຮົາກໍຍັງ ນີ້ແຫຼະຕັ້ງແຕ່ຕົ້ນ ນີ້ແຫຼະ ໝ່ອງນີ້ແຫຼະສຳຄັນ ໝ່ອງເອື້ອຍເພິ່ນເຮັດຢູ່ເຮັດກິນ ລ້າງຖ້ວຍລ້າງບ່ວງ ຈັກໜ້ອຍບັດໂຕນີ້ໂດກນີ້ພໍດີງາບແລ້ວ ບໍ່ໄດ້ເຫັນສາວນິດ ຕໍ່ໄປຂາຫັກ ແມ່ນ ເຫັນສາວນິດພິການຂາ ພິການຂາ ແຕ່ໃຈບໍ່ພິການເນາະ. ແມ່ນ ພິການຂາແຕ່ໃຈຍັງຢູ່ ຍັງຄືເກົ່າ. ກໍບໍ່ແລ້ວເນາະ ບໍ່ທັນຢາກພິການແລ້ວ ບໍ່ແມ່ນຫຍັງ ລູກຜົວກໍບໍ່ທັນໄດ້ນຳເຂົາ ບໍ່ທັນໄດ້ເນື້ອຄູ່ ບໍ່ທັນໄດ້ພິການເພິ່ນວ່າ. ກໍມີຫຼາຍບ່ອນຢູ່ເດ້ ໝ່ອງຊິໄດ້ເຕີມນີ້ທຸກຄົນ ນີ້ ຢູ່ນີ້ກະອັນນັ້ນນະ ແຮງໜັກກວ່າເກົ່າ ແອ້ມກ່ອນ ແລ້ວກະເຮັດຊິດບັນໄດຂຶ້ນກ່ອນ ເພາະທາງຂຶ້ນຢູ່ນີ້ ເຮົາໃສ່ແບບວ່າ ສ່ວນຫຼາຍເຮົາກະແບບໃສ່ແຄ່ອັນນັ້ນຊື່ໆ ມັນເທົ່າທາງບ່ວງ ແບບວ່າໝ່ອງທາງຂຶ້ນສຳຄັນກວ່ານະ ແຕ່ວ່າ FC ຈະຊ່ວຍເຫຼືອເພີ່ມເຕີມກະດີຢູ່ ທຸກຄົນເບິ່ງຫຼັງຄາຄືວ່າແຫຼະພຸ້ນ ຈົນມີ ແຕ່ກີ້ບ່າວເລ່ເຄີຍວ່າ ໂອ້ ມີເຫັດມີຫຍັງ ອັນນີ້ບໍ່ແມ່ນມີເຫັດ ມີເທົາເກີດແລ້ວເດ້ບາດນີ້ພຸ້ນ ອັນນີ້ໂຍດຄັກໂຍດແນ່ເອີຍ ນີ້ນະ ຫ້ວຍ ບໍ່ໄດ້ເລີຍເດີ ໂອ້ຍ ກໍຢ່າໄປໝາງເດີລະ ຈົນມັນຊິເພເຕີມ ຄືບ່າວເລ່ເວົ້າແຫຼະທຸກຄົນ ໂອ້ ກໍຢ່າໄປໝາງຕິ ເອື້ອຍນິດເພິ່ນວ່າ ຈັກໜ້ອຍຂ້ອຍບໍ່ມີໝ່ອງຊິລ້າງຖ້ວຍເດ້ ເພື່ອນຍັງວ່າເພເທົ່າໃດກໍຍັງໄປໝາງເນາະ. ເອົາ ສູ້ໆ ສູ້ໆ ສູ້ໄປ ສູ້ໄປ ຈັກໜ້ອຍກໍໄປເຮັດວຽກອີກ ກໍສູ້ ສູ້ໄປ ຈັກໜ້ອຍເພິ່ນໄປເຮັດວຽກອີກ ເພິ່ນວ່າ ຕອນນີ້ຊິຍັງເຮັດຢູ່ເຮັດກິນ. ພໍ່ເພິ່ນຊິມາປະມານຈັກໂມງບໍ່ເອື້ອຍ? ອັນນັ້ນເອື້ອຍໄດ້ບອກພໍ່ໄວ້ແລ້ວບໍ່ວ່າ ມື້ນີ້ບ່າວເລ່ເພິ່ນຊິແອ້ມຝາໃຫ້ເດີຫັ້ນນະ ເອື້ອຍບໍ່ໄດ້ບອກບໍ່? ບອກໄວ້ແລ້ວ. ອໍ ໂດຍ ໂດຍ ແມ່ນ ໂດຍ ເພາະວ່າບ່າວໂຕເລ່ຕິດຕໍ່ມາວ່າ ມີ FC ຢາກຊ່ວຍເຫຼືອ ແລະ ໃຫ້ບ່າວໂຕເລ່ເປັນສະພານບຸນໃຫ້ວ່າ ຖາມຫຼາຍສິ່ງຫຼາຍຢ່າງເນາະ ປຶກສາ ນ້ອງກໍເວົ້າກັບພໍ່ ພໍ່ເພິ່ນກໍຮູ້ແລ້ວ ກໍເພິ່ນວ່າ ມີແຕ່ມາມື້ໃດກໍບອກຕົວເອງ ແລ້ວຕົວເອງຊິເຂົ້າມາ ແຕ່ວ່ານີ້ກໍໂທບອກລາວແລ້ວ ໜ້າຈະຈັກໜ່ອຍເນາະ. ອໍ ຈັກໜ່ອຍນີ້ແຫຼະ ໂດຍ ອີກປະມານຈັກໜ່ອຍໜຶ່ງ ເພິ່ນກໍຄືຊິເຂົ້າມາແລ້ວ ຕ້ອງ ກໍຊິໄດ້ໂທນຳເພິ່ນຕື່ມ. ໂດຍ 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 ຈັກໜ່ອຍກໍພໍອີກນິດເດີນທາງມາ ເຮົາກໍຊິໄດ້ອັນນີ້ແຫຼະທຸກຄົນ ນີ້ ຝາໂຕນີ້ແຫຼະ. ຕອນນີ້ເຮົາກໍຄືວ່າບ່າວເລ່ກໍກິນແຕ່ເຂົ້າຈີ່ເຂົ້າໜົມມາພີ່ນ້ອງ ຍັງບໍ່ໄດ້ກິນເຂົ້າຄືກັນ. ອັນນັ້ນເອື້ອຍນິດກໍກິນແລ້ວບໍ່ເຂົ້າເຊົ້າ? ຍັງບໍ່? ຍັງ. ອັນນີ້ກໍຍັງຊິກິນເຂົ້າເຊົ້າທຸກຄົນ ເພາະວ່າຕອນນີ້ຢູ່ໃນຊ່ວງເວລາ 7 ໂມງເນາະ. ແມ່ນ 7 ໂມງ 7 ໂມງ 7 ໂມງເຊົ້າ ອີກຍັງຫຼາຍຊົ່ວໂມງເຕີບ ເພິ່ນຊິໄດ້ໄປເຮັດວຽກ 12 ໂມງ ແຕ່ວ່າ ແມ່ນ ຕອນນີ້ເພິ່ນກໍຊິຢູ່ເຮັດກິນເນາະ. ຕອນນີ້ກໍ ຊື້ອັນນີ້ມາໃຫ້ເພິ່ນ ປະມານ 8 ໂມງ ຫຼືວ່າ 8 ໂມງ 8 ໂມງ 8 ໂມງປາຍນີ້ແຫຼະ ຊ່ຳນີ້ພໍ່ນະກໍໜ້າຈະມາແລ້ວ. ກໍມີແຕ່ຕອນນີ້ຊິເຮັດແຕ່ງຢູ່ແຕ່ງກິນອີ່ຫຍັງກ່ອນ ຖ້າຊ່ຳຊາພໍ່ມາກິນເຂົ້າກິນນ້ຳແລ້ວກໍຈັ່ງເຮັດເນາະ. ໂດຍ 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 ອ້າວ ທຸກຄົນຝາກໃຫ້ກຳລັງໃຈເດີ ຄືບ່າວເລ່ເວົ້າຫັ້ນແຫຼະ. ຝາກໃຫ້ກຳລັງໃຈສາວນິດແດ່ເດີ ສາວນິດກໍເປີດຊ່ອງມາເນາະ ເປີດຊ່ອງມາກໍໄດ້ບ່າວໂຕເລ່ແລ້ວມາຊ່ວຍເຫຼືອກັນ. ໂດຍ ໂດຍ ຝາກ FC ທຸກຄົນເຂົ້າໄປເປັນກຳລັງໃຈໃຫ້ສາວນິດກັບບ່າວໂຕເລ່ເພີ່ມຕື່ມແດ່. ໂດຍ ບໍ່ວ່າຊິເປັນການກົດໄລ ກົດແຊ ກົດຕິດຕາມ ຄອມເມັນ ທຸກສິ່ງທຸກຢ່າງເນາະ. ໂດຍ ແລ້ວກໍຂອບບຸນຂອບຄຸນ FC ອີກຄັ້ງເດີ ທີ່ໃຫ້ການຊ່ວຍເຫຼືອສະໜັບສະໜູນ. ໂດຍ ໂດຍ ສາວນິດກັບບ່າວໂຕເລ່ເນາະ ສູ້ໆ ບາງທີວ່າ FC ຜູ້ໃຈດີທາງໄທ ບາງທີວ່າມີທາງສະຫະລັດ ທາງທຸກໆປະເທດທີ່ເປັນ FC ບາງທີວ່າໄດ້ເຮືອນໃໝ່ ເຂົາເຈົ້າເຮັດເຮືອນໃໝ່ກະບາງທີກະມີຫັ້ນນະ ຖ້າວ່າເຮົາມີບຸນມີຄຸນຕໍ່ກັນຫັ້ນນະ ບາງທີໄດ້ສ້າງເຮືອນໃໝ່ກະໂອເຄຢູ່ເດ້ທຸກຄົນ. ອັນນີ້ເຮືອນນີ້ກະມັນ 30 ປາຍກວ່າປີແລ້ວຫັ້ນນະ ຢູ່ ເສົາມັນຢາກເຊວ ຄືນິດເວົ້າ ເສົາມັນໄດ້ງຽງໆແລ້ວທຸກຄົນ ແຕ່ວ່າ ໝ່ອງນີ້ນີ້ ແມ່ນໝ່ອງນີ້ ເພາະວ່າຄືບ່າວເລ່ເວົ້າຈົນວ່າ ໂອ້ ຈັກອີ່ສັງຊິສ່ອງເບິ່ງເນາະ ສ່ອງເບິ່ງແຮງໝ່ອງນອນເພິ່ນ ກັບໝ່ອງນີ້ມັນບໍ່ໄດ້ເປັນຄັນຫ້ອງຄັນຫຍັງ. ເບິ່ງປະຕູ ເບິ່ງຕູ້ເຄື່ອງເພິ່ນ ຂໍອະນຸຍາດຖ່າຍເດີ ໄດ້ບໍ່? ໄດ້ ທຸກຄົນ ນີ້ ຢູ່ກັບປະມານນີ້ ນີ້ແຫຼະ ນີ້ຕູ້ເຄື່ອງນີ້ ໂອ້ຍ ບໍ່ຢາກພັນລະນາເລີຍນີ້ ແວ່ນມັນຈັກໄປໃສນີ້ ແວ່ນນີ້ ບໍ່ມີແວ່ນນີ້ ແວ່ນແຕກແລ້ວນີ້ ລັອກແລັກກໍບໍ່ມີ ຈະບໍ່ໄດ້ໄວ້ເງິນຕິຢູ່ໃນນີ້ເອື້ອຍ ໄວ້ເງິນພໍດີໂຈນຂຶ້ນລັກເວນໃຫຍ່ເດ້. ເບິ່ງທຸກຄົນ ຕູ້ເຄື່ອງທຸກຄົນ ເບິ່ງ ແວ່ນອອກເພເບິດແລ້ວ ບໍ່ມີ ແບບມັນບໍ່ມີຄວາມປອດໄພຫັ້ນນະ. ແຕ່ວ່າມັນກໍດີຢ່າງໜຶ່ງທີ່ເຮົາຊິໄດ້ເຮັດເບື້ອງນີ້ແດ່ ເພາະວ່າເບື້ອງນີ້ມັນເປັນອັນນີ້ແດ່ ເປັນຝາແບບ ມັນຜຸພັງແຮງອີ່ຫຼີນະພີ່ນ້ອງ ຢ້ານວ່າເຂົາເຈົ້າຈອບ ເຂົາເຈົ້າສອດແນມກໍມີເດ້ ຈັກຜູ້ໃດສອດແນມ ບາງທີກໍຜູ້ບ່າວ ບາງທີກໍຈັກອີ່ສັງແຫຼະ ແນວເຮົາເບິ່ງບໍ່ເຫັນຫັ້ນນະ. ບາງທີວ່າຍາມຄ່ຳຄືນເຮົາກໍຢາກຢ້ານເດ້ ແມ່ນບໍ່? ແມ່ນ ກໍຢ້ານຫັ້ນແຫຼະ ແຕ່ວ່າກ່ອນອື່ນໝົດກໍຢ້ານຕົກຄັນໄດຫັ້ນແຫຼະ. ໂດຍ ກໍເອົາບ່ອນທີ່ມັນສຳຄັນກ່ອນ ຈຸດທີ່ມັນສຳຄັນກ່ອນເນາະ. ແມ່ນໆ ອັນນັ້ນຢ່າສູ່ຫຍັບໄປຮອດໝ່ອງໂດກໆຫັ້ນຫຼາຍເດ້. ແຕ່ເອົາຢູ່ແຖວໆນີ້ແຫຼະ. ແມ່ນ ເພິ່ນຢູ່ໝ່ອງມັນ ແຂງແຮງແດ່ ແຂງແຮງແດ່ ເບິ່ງບ່ອນຫັ້ນຕິພຸ້ນ ເທົ້າເກີດເຫັດເກີດ ແຕ່ສະບາຍແລ້ວ ພໍດີຊິໄດ້ບໍ່ໄດ້ໄປຫາຢູ່ໃນປ່າ. ກໍປະມານນີ້ເດີທຸກຄົນເນາະ. ເອົາ ກໍຝາກຕິດຕາມໄປເລື້ອຍໆ ພີ່ນ້ອງ. ມື້ນີ້ໜ້າຊິແລ້ວ ຖ້າແລ້ວລະ ເປັນແນວໃດ? ໂອ້ ງາມບໍ່? ສີມືພໍ່ອີນິດ ບ້ານໃໝ່ ບ້ານເກົ່າ ຣີໂນເວດໃໝ່ໜ້ອຍໜຶ່ງ. ເອົາ ນີ້ກໍຂອບຄຸນ FC ເດີ ທາງຝັ່ງໄທເພິ່ນ ຈາກອ້າຍສິດທິໄຊ. ເອົາເນາະທຸກຄົນເນາະ ກ່ອນອື່ນຊິໄດ້ຈົບຄລິບໄວ້ ພີ່ນ້ອງເອີຍ. ເອື້ອຍເພິ່ນກໍລ້າງຖ້ວຍລ້າງບ່ວງ ເຮັດຢູ່ເຮັດກິນແດ່ເນາະ ກະພຸ້ນແຫຼະ ຄືເພິ່ນວ່າ 11 12 ໂມງ ທ່ຽງໆ ເພິ່ນກະຊິໄດ້ອອກໄປເຮັດວຽກຄືເກົ່າ ຢູ່ໝ່ອງຮ້ານເພິ່ນເຮັດຫັ້ນນະ. ຊິໜ້າຊິໄດ້ຕິດຕາມຮັບຊົມເບິ່ງເນາະ ເພິ່ນກະຖ່າຍເປັນຄລິບຢູ່ຫັ້ນນະ. ເຮົາເລີກະດີໃຈຫຼາຍທີ່ມີ FC ທາງຝັ່ງໄທ ຈາກອ້າຍສິດທິໄຊ ວົງສີດາ ເພິ່ນໄດ້ຊ່ວຍເຫຼືອພີ່ນ້ອງເພີ່ມເຕີມເນາະ ຕໍ່ເຕີມເພື່ອວ່າຄວາມປອດໄພອີກ ຂຶ້ນມາອີກພີ່ນ້ອງເນາະ. ອັນນີ້ລົດມັນຜຸພັງແລ້ວຫັ້ນນະ ແຕ່ ລ້ວກະຄືບ່າວເລ່ເວົ້າແຫຼະ ຖ້າວ່າງົບປະມານຍັງເຫຼືອແດ່ ເຮົາກະຊິເຮັດບັນໄດທາງຂຶ້ນ ບັນໄດທາງຂຶ້ນກະໜັກເຕີບຢູ່ ເພາະວ່າໝ່ອງນີ້ເຮົາຍ່າງແບບ ເຮົາຍ່າງຂຶ້ນຍ່າງລົງຫັ້ນນະ ມັນແບບ ມັນຈຳເປັນຫັ້ນນະ. ແລ້ວກະພຸ້ນ ພຸ້ນ ພຸ້ນ ທຸກຄົນ ເທິງຫົວເອື້ອຍນິດ ຊິໂດດແລ້ວ ເພິ່ນເອົາໄມ້ຄ້ຳເນາະ. ກະຂອບໃຈອ້າຍເພິ່ນຫຼາຍໆ ແລ້ວກະຂອບໃຈ FC ທຸກໆຄົນທີ່ຕິດຕາມຮັບຊົມ ໃຫ້ກຳລັງໃຈບ່າວເລ່ມາໂດຍຕະຫຼອດເນາະ ໃນການເດີນທາງທຸກໆຄັ້ງພີ່ນ້ອງ. ກໍຝາກຕິດຕາມທັງຊ່ອງທາງຢູທູບ ຊ່ອງຫຼັກ ໂຕເລ່ແຊນແນວ ຊ່ອງສຳຮອງ ຊ່ອງເລ່ຄົນເດີນທາງ 2 ພີ່ນ້ອງ ແລ້ວກໍຝາກຕິດຕາມຊ່ອງເອື້ອຍນິດເພິ່ນແດ່ ສາວນິດພາຊົມ ເປັນພາສາພີ່ນ້ອງຝັ່ງໄທເນາະ ສາວນິດພາຊົມ. ແຕ່ບໍ່ຮູ້ວ່າເພິ່ນຊິພາຊົມຫຍັງ ຊົມບ້ານບາງທີກໍ ໃນກໍຝາກຕິດຕາມຮັບຊົມເດີເນາະ. ຂອບໃຈທຸກໆຄົນເດີ ທາງທຸກໆປະເທດທີ່ຕິດຕາມບ່າວເລ່ເນາະ ວ່າຊິຢູ່ທາງລາວເຮົາເອງ ຫຼືວ່າທາງໄທ ສະຫະລັດ ແຄນາດາ ຝຣັ່ງເສດ ເຢຍລະມັນ ເກົາຫຼີໃຕ້ ເກົາຫຼີເໜືອ ຫວຽດນາມ ມາເລເຊຍ ອິນໂດເນເຊຍເນາະ. ກະຂອບໃຈຫຼາຍໆທຸກຄົນ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ບ່າວເລ່ກະຊິໄດ້ຂໍໂຕພັກຜ່ອນແດ່ໜ້ອຍໜຶ່ງ ແລ້ວກະເພື່ອຊຳຊາວ່າພໍ່ເອື້ອຍນິດເພິ່ນມານະທຸກຄົນ ກະຊິໄດ້ຮື້ຝາອັນນີ້ ຝາບ້ານນີ້ ຮື້ອອກ ກະຊິໄດ້ແອ້ມເນາະ. ຈະເປັນຈັ່ງໃດ ບາງທີວ່າຖ້າແລ້ວກະຊິໄດ້ເຮັດບັນໄດຂຶ້ນນຳ. ເອົາ ສຳລັບຄລິບນີ້ ສະບາຍດີ ສະບາຍດີເອື້ອຍນິດ ສະບາຍດີ ມືເປື້ອນແດ່ເດີ.